ປູກຖົ່ວຜັກຍາວ ຢາກໃຫ້ມີໝາກຫຼາຍເຮັດຈັ່ງໃດພີ່ນ້ອງ? ມາເບິ່ງກັນເດີພີ່ນ້ອງ. ອັນນີ້ເປັນຄ້າງໝາກຖົ່ວຂ້ອຍເນາະ ທີ່ຂ້ອຍປູກໄປໄດ້ປະມານ 10 ກວ່າວັນແລ້ວເນາະພີ່ນ້ອງເນາະ. ເພື່ອນໆ FC ເຫັນຄລິບຂ້ອຍລົງເມື່ອກ່ອນ ເຂົາວ່າບໍ່ແມ່ນເຮັດຫຼັກຮົ້ວຕິນີ້ ເຂົາວ່າບໍ່ແມ່ນເນາະພີ່ນ້ອງເນາະ. ອັນນີ້ເຮົາເຮັດຄ້າງໝາກຖົ່ວເນາະ. ການປູກໝາກຖົ່ວໄວ້ກິນໃນຄອບຄົວບໍ່ຕ້ອງເຮັດຫຼາຍພີ່ນ້ອງ, ປູກສ່ຳ 30-40 ຂຸມ 40-50 ຂຸມກໍພໍລະພີ່ນ້ອງເນາະ. ປູກແບບນີ້ພີ່ນ້ອງ ເຮັດຄ້າງແບບນີ້. ຖ້າຜູ້ໃດບໍ່ມີສາຍຢາງ ກໍເອົາຊົວເອົາຫຍັງຫົດເອົາກໍໄດ້ ບໍ່ເປັນຫຍັງພີ່ນ້ອງເນາະ. ອັນນີ້ເຮົາປູກມາແລ້ວພີ່ນ້ອງ ນີ້ສູງໄດ້ນີ້ປະມານ 60 ເຊັນເນາະພີ່ນ້ອງເນາະ. ໃນເມື່ອມັນສູງ 60 ເຊັນແບບນີ້ແລ້ວພີ່ນ້ອງ ເຮົາກໍມາເດັດຍອດເດີພີ່ນ້ອງເດີ. ເດັດຍອດນີ້ອອກໄປເລີຍນີ້ ທຸກຕົ້ນເລີຍ ເດັດໄປເລີຍ. ເພາະວ່າຖົ່ວຜັກຍາວນີ້ ເຂົາຈະຂະຫຍາຍໝາກຂອງເຂົາຢູ່ນີ້ພີ່ນ້ອງ, ເຂົາຈະຕິດໝາກຕິດດອກຢູ່ໃນກິ່ງຂ້າງພີ່ນ້ອງເນາະ, ງ່າຂ້າງໆ ເຂົາຈະແຕກອອກມາເປັນພຸ່ມເປັນເຄືອອີກເນາະພີ່ນ້ອງເນາະ. ອັນນີ້ລະເອົາມາຝາກມາຕ້ອນເພື່ອນໆ ພີ່ນ້ອງເຮົາເນາະ ໃຫ້ໄປລອງເຮັດລອງທຳເບິ່ງ ເປັນແນວທາງເປັນແບບຢ່າງພີ່ນ້ອງ. ເອົ້າ ຂອບອົກຂອບໃຈເຂົ້າຢ້ຽມເຂົ້າຊົມເດີເພື່ອນໆເຮົາຊາວຢູທູບທຸກທ່ານທຸກຄົນ.